ກາບສະຫວັດດີຄັບທຸກຄົນ ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງສະຕໍຣີຊີວິດບ່າວແຊັບທຸກຄົນ ຖືວ່າເປັນຢູທູບເບີແຮງງານສາຍລຸຍທຸກຄົນ ຖືວ່າສາຍລຸຍ ສາຍທ່ຽວ ສາຍເດີນທາງ ວ່າຊັ້ນໄປ ວ່າຈະມີໂອກາດກໍຄືເດີນທາງ ແນ່ນອນທຸກຄົນ ການເດີນທາງເປັນສິ່ງທີ່ບ່າວແຊັບມັກ ແລະ ຊື່ນຊອບ ເພາະວ່າມັນເປັນສະເໝືອນກຳໄລຊີວິດເນາະທຸກຄົນເນາະ. ນະຕອນນີ້ບ່າວແຊັບນັ່ງຢູ່ທີ່ຈັງຫວັດເພັດບູລີທຸກຄົນເນາະ ຈັງຫວັດເພັດບູລີ. ມື້ນີ້ເປັນວັນທີ 5 ມີນາຄົມເນາະ ພຸດທະສັກກະລາດ 2568 ເນາະທຸກຄົນເນາະ. ເວລາປະມານສັກບ່າຍ ປະມານ 4 ໂມງທຸກຄົນ. ຕົງຂ້າງຫຼັງຂອງບ່າວແຊັບນີ້ໜ້າຈະເປັນພູເຂົາ ພູເຂົາຫີນປູນນະທຸກຄົນ. ແລ້ວກະດ້ານຫຼັງຂອງບ່າວແຊັບນີ້ເປັນນ້ຳ ເປັນນ້ຳ ໜ້າຈະເປັນລະບົບຊົນລະປະທານຂອງເພິ່ນເນາະ ແຕ່ເປັນນ້ຳທີ່ໃສສະອາດ ເປັນຕາຢາກຈະໂດດຫຼິ້ນທຸກຄົນເນາະ ເປັນຕາຢາກຈະໂດດຫຼິ້ນເນາະທຸກຄົນເນາະ. ຄືບ່າວແຊັບເຫັນບັນຍາກາດແລ້ວ ກໍຍອມຮັບເລີຍວ່າອິດສາປະເທດໄທ ອິດສາຄົນໄທທຸກຄົນເນາະ. ພື້ນທີ່ຕົງນີ້ເນາະທຸກຄົນເນາະ ດ້ານຫຼັງນັ້ນກໍເປັນພື້ນທີ່ເພາະປູກນະ ຂຽວໆ ນັ້ນໜ້າຈະເປັນບໍ່ອ້ອຍ ກໍໜ້າຈະເປັນຕົ້ນມັນເນາະ. ເຮົາເບິ່ງຄືພື້ນທີ່ແຄບໆ ຈິງໆ ກໍໄກນະ ຖ້າເດີນໄປນີ້ກໍໄກສົມຄວນຢູ່ນະທຸກຄົນເນາະ ໄກເຕີບນະ. ຄືສາມາດເດີນໄປໄດ້ ບ່າວແຊັບອາດຈະເດີນໄປໄດ້ນຸ່ນໆ ແຕ່ມັນກະ 4 ໂມງ ແຕ່ມື້ນີ້ອາດຈະແດດແຮງເນາະທຸກຄົນ. ມື້ນີ້ບ່າວແຊັບເດີນທາງມາຈາກສຸພັນບູລີ ຄືອອກຈາກກຸງເທບມາແລ້ວກໍໄປສຸພັນ ສຸພັນແລ້ວກໍມາແວະທີ່ການຈະນະບູລີ ແລ້ວກໍຜ່ານລາຊະບູລີມາ ແລ້ວກໍມາທີ່ເພັດບູລີນະທຸກຄົນເນາະ. ເພັດບູລີກໍຄືເປັນຄັ້ງແລກຂອງບ່າວແຊັບທີ່ໄດ້ເດີນທາງມາທ່ຽວວ່າຊັ້ນໄປ ມາທ່ຽວມາຊົມ ມາໄດ້ເຫັນ ມາໄດ້ສຳຜັດເນາະທຸກຄົນເນາະ. ຖືວ່າໄປທີ່ສຸພັນກໍເປັນຄັ້ງທີສອງ ສ່ວນການຈະນະບູລີກໍເປັນຄັ້ງທີສອງເໝືອນກັນທຸກຄົນເນາະ. ສ່ວນລາຊະບູລີເປັນຄັ້ງແລກ ແຕ່ວ່າຍອມຮັບລາຊະບູລີບັດນີ້ບໍ່ໄດ້ລົງໄປ ແຕ່ຜ່ານມາຊື່ໆເນາະທຸກຄົນເນາະ. ແຕ່ເພັດບູລີນີ້ຖືວ່າໄດ້ມາ ໄດ້ເດີນມາ ບໍລິເວນຕົງນີ້ເນາະ ລອບໆຕົງນີ້ນະ ບໍ່ມີບ້ານຄົນນະທຸກຄົນ ບໍ່ມີບ້ານຄົນເນາະ ນະ ບໍ່ມີບ້ານຄົນເລີຍຕົງນີ້. ແຕ່ວ່າຂະຫຍັບໄປອີກຝັ່ງຊ້າຍມືບ່າວແຊັບນີ້ ໜ້າຈະປະມານສັກກິໂລ 2 ກິໂລນີ້ ເຫັນບ້ານຄົນຢູ່ທຸກຄົນເນາະ ແຕ່ກໍບໍ່ຫຼາຍ ບໍ່ຫຼາຍຫຼັງຄາ ອາດຈະລຽບຕາມຄອງຊົນລະປະທານມານີ້. ຕົງນີ້ເພິ່ນໜ້າຈະຂຸດເອົານະທຸກຄົນ ເພິ່ນໜ້າຈະຂຸດເອົາ. ນີ້ແຫຼະ ທຳມະຊາດ ຄວາມສວຍງາມທຸກຄົນເນາະ ເປັນຄວາມສວຍງາມທີ່ບ່າວແຊັບຢາກນຳສະເໜີ. ພໍມາເຫັນແລ້ວກໍຢາກເອົາພາບບັນຍາກາດນີ້ມານຳສະເໜີ. ມັນອາດຈະບໍ່ແມ່ນປະເດັນໃນການເອົາມາເວົ້າ ປະເດັນເຊັ່ນວ່າເປັນປະເດັນດຣາມາທີ່ທຸກຄົນຢາກຟັງ ຢາກຈະຮູ້ເລື່ອງລາວເນາະນະ ແຕ່ມັນກໍເປັນຄວາມສວຍງາມ ເປັນພາບບັນຍາກາດ ເປັນທິວທັດທີ່ປະເທດໄທມີ ແລະກະໜ້າເອົາໄປອວດຈິງໆນະທຸກຄົນເນາະ. ໂອເຄ ບ່າວແຊັບອາດຈະບໍ່ແມ່ນຄົນໄທເນາະ ບໍ່ແມ່ນຄົນໄທ ແຕ່ບ່າວແຊັບກໍພູມໃຈທີ່ຈະອວດເນາະ ພູມໃຈທີ່ຈະນຳສະເໜີ ເພາະວ່າຄວາມສວຍງາມ ຄວາມງົດງາມຂອງທັງທຳມະຊາດ ແລະກະສິ່ງທີ່ປະເທດໄທມີເນາະທຸກຄົນເນາະ ແລະກະມັນຈະກົມກືນກັບຫຼາຍໆສິ່ງຫຼາຍໆຢ່າງ ຢ່າງເຊັ່ນວ່າ ຕົງນັ້ນພູເຂົາ ຕົງຊາຍເຂົານັ້ນຈະເປັນພື້ນທີ່ເພາະປູກຂອງພີ່ນ້ອງກະເສດຕະກອນໄທເນາະທຸກຄົນເນາະ ທີ່ເພິ່ນຈະປູກພືດຕ່າງໆ ແລະກະເພິ່ນຈະມີລະບົບຊົນລະປະທານຮອງຮັບແບບນີ້ທຸກຄົນເນາະ ເຫັນບໍ່? ຈິງໆ ບອກເລີຍນະ ຖ້າເກີດວ່າຖືເສື້ອຜ້າມາ ຫຼືວ່າໂດດລົງໄດ້ ບ່າວແຊັບຂໍອະນຸຍາດໂດດລົງມາຫຼິ້ນນະ. ນ້ຳໃສຄັກເລີຍທຸກຄົນ ໃສແບບວ່າບໍ່ມີອີ່ຫຍັງແບບວ່າປົນເປື້ອນເລີຍນະ ບໍ່ມີຫຍັງປົນເປື້ອນຢ່າງແນ່ນອນນະ ຊິກິນໄດ້ດື່ມໄດ້ນະທຸກຄົນເນາະນະ ເພາະວ່າມັນໃສສະອາດ ໃສແບບໃສກິກເລີຍນະທຸກຄົນເນາະ. ນ້ຳຈະອອກແບບວ່າຂຽວມໍລະກົດ ເພາະວ່າອັນມັນອາດຈະເລິກເນາະທຸກຄົນເນາະຫັ້ນນະ. ເຮົາເບິ່ງໄປຂ້າງຫຼັງເນີ້ຍ ຈະເປັນແບບນັ້ນ ເປັນຕາອອນຊອນ ເຫັນແລ້ວນະ ຄົງຈະເຢັນຊ່ຳເລີຍ ກໍລົງໄປ. ຕອນນີ້ບ່າຍ 4 ໂມງແນ່ນອນ ວັນນີ້ອາກາດຮ້ອນນະ ແຕ່ວ່າ 4 ໂມງແລ້ວກໍ ຖ້າບ່າວແຊັບມານັ່ງຢູ່ໃນຮົ່ມເນາະ ຮົ່ມໄມ້ນີ້ ອາດຈະບໍ່ຮ້ອນປານໃດ ແລ້ວກໍມີລົມພັດພ້ອມ ມີລົມພັດຜ່ານຕົງນີ້ເນາະ ມັນກໍຈະເຢັນລົງແຫຼະ. ແຕ່ຕອນປະມານສັກ ບ່າວແຊັບຢູ່ຕົງການຈະນະບູລີ ໂອ້ໂຫ ຊ່ວງນັ້ນຮ້ອນແຮງຂະໜາດເນາະ ຍ່ຳເທົ້າລົງໄປລົງພື້ນນີ້ ໂອ້ໂຫ ສະດຸ້ງເລີຍ ເພາະວ່າບ່າວແຊັບ ຖ້າບໍ່ໄດ້ໃສ່ລອງເທົ້າເນາະ ຖ້າໃສ່ລອງເທົ້າກໍໂອເຄ ເພາະວ່າຈະໄປຖ່າຍຕາມຖະໜົນຫົນທາງ ບ່າວແຊັບຖອດລອງເທົ້າແລ້ວກໍເດີນ ບາງຄັ້ງບ່າວແຊັບເຈີຫັ້ນເຈີນີ້ກໍອາດຈະແລ່ນສະດວກ ເລີຍຖອດລອງເທົ້າ ໂອ້ໂຫ ຮ້ອນແຮງເນາະທຸກຄົນເນາະ. ກະເປັນບັນຍາກາດແບບນີ້ແຫຼະ ບ່າວແຊັບເກັບມາຝາກເນາະທຸກຄົນເນາະ. ອາດຈະຕົງນັ້ນເອົາບັນຍາກາດແນວໜຶ່ງ ຕົງນີ້ເອົາບັນຍາກາດແນວໜຶ່ງມາຝາກເນາະທຸກຄົນ. ກະເປັນສິ່ງທີ່ບ່າວແຊັບເອົາມານັ່ງເວົ້ານັ່ງຄຸຍເນາະທຸກຄົນ. ບາງຄົນເນາະ ຢ່າງທີ່ພວກເຮົາໄປນຳສະເໜີແບບນີ້ເນາະ ອາດຈະມີຄົນບາງຄົນ ໂດຍສະເພາະຄົນລາວບ້ານບ່າວແຈັບເອງເນາະ ບາງຄົນນະ ສ່ວນໜ້ອຍທີ່ວ່າຈິດໃຈບໍ່ທັນເປີດເນາະ ກະເຫັນບ່າວແຈັບອາດຈະບອກ ບ່າວແຈັບອວຍໄທ ຈັ່ງຊັ້ນຈັ່ງຊີ້ເນາະ ໄປທ່ຽວແຕ່ປະເທດໄທ ໄປແລ່ນຫາຖ່າຍຢ້ຽວໆຢູ່ປະເທດໄທເນາະ ປະເທດຕົວເອງບໍ່ຖ່າຍ. ບ່າວແຈັບເວົ້າສະເໝີເນາະ ຖ້າເກີດບ່າວແຈັບກັບບ້ານ ບ່າວແຈັບກໍຖ່າຍ ເຫັນໄໝ ບ່າວແຈັບກັບຄັ້ງໜຶ່ງ ບ່າວແຈັບກໍຖ່າຍໂລດ ກໍຖ່າຍຕາມທີ່ເຮົາມີເນາະທຸກຄົນ ຕາມທີ່ບ້ານບ່າວແຈັບມີ. ຖ້າບ່າວແຈັບໄປໄກ ບ່າວແຈັບເຫັນສະຖານທີ່ງາມໆ ບ່າວແຈັບກໍຖ່າຍຄືກັນ. ຖ້າສົມມຸດເຮົາໄປ ບ້ານເຮົາຈະມີຫຍັງໃຫ້ອວດ ກໍອາດຈະມີທຳມະຊາດເນາະ ພູຜາປ່າໄມ້ນັ້ນແຫຼະ ຖ້າຈະອວດ. ຖ້າຖະໜົນຫົນທາງແນວ ຖະໜົນຫົນທາງແບບທີ່ປະເທດໄທກໍ ມັນບໍ່ມີເດ້ ຊິງາມແບບນີ້ຫັ້ນນະທຸກຄົນເນາະ ມັນມີໜ້ອຍເນາະ ໃນແຕ່ເມືອງ ໃນຕົວເມືອງ ຊຶ່ງມັນກໍໄກໄປເນາະຫັ້ນນະ. ບ່າວແຈັບເຂົ້າໄປຖ່າຍໃນຕົວເມືອງກໍອີກຢ່າງ ເຖິງຈະງາມກໍຍັງເປັນລອງນະ ບ່າວແຈັບກໍບອກຕົງໆເນາະ ຕົງນັ້ນນະ. ແຕ່ໃນເລື່ອງຂອງທຳມະຊາດ ໂອເຄ ຖ້າບ່າວແຈັບອອກນອກບ້ານບ່າວແຈັບໄປໄກໆນີ້ກໍມີເນາະ ຍອມຮັບວ່າມີ ບ່າວແຈັບອາດຈະໄດ້ຖ່າຍ. ແຕ່ຢ່າລືມນະທຸກຄົນເນາະ ພໍກັບບ້ານໄປປຸບ ບ່າວແຈັບກໍບໍ່ໄດ້ມີງານທຳ ບໍ່ໄດ້ມີລາຍໄດ້ເນາະນະ. ການຈະເດີນທາງມັນກໍຕ້ອງໃຊ້ທຶນ ເໝືອນກັນກັບບ່າວແຈັບມາຕ່າງຈັງຫວັດ ບັດນີ້ບ່າວແຈັບກໍໃຊ້ທຶນຄືກັນ. ກໍບ່າວແຈັບເຮັດງານ ບ່າວແຈັບກໍມີເງິນຕົງນັ້ນມາຮອງຮັບໃນການເດີນທາງໄປມາຫາສູ່ ນູ້ນນັ້ນນີ້ ກໍສະດວກສະບາຍ. ກໍເຮົາກໍໃຊ້ເງິນ ເຮົາກໍຫາເງິນພ້ອມ ເຮົາກໍຫາໄດ້ ເຮົາກໍໃຊ້ໄດ້ເນາະ. ຖ້າພໍກັບໄປຢູ່ບ້ານ ສຽງກໍຊິບໍ່ດັງ ຟັງກໍຊິບໍ່ຊັດ ເພາະວ່າເຮົາບໍ່ມີລາຍໄດ້ ເຮົາກໍຊິຄິດສະເໝີ ໂອ້ ຖ້າເກີດເຮົາໄປຫັ້ນໄປນີ້ແລ້ວເງິນເຮົາໝົດ ເຮົາຊິໄປຫາຢູ່ໃສເນາະຫັ້ນນະ. ໂດຍທີ່ບ່າວແຈັບບໍ່ແມ່ນພະນັກງານລັດຖະກອນເນາະ ບໍ່ແມ່ນ ເອີ້ນຫຍັງ ຂ້າລາຊະການ ບໍ່ແມ່ນນັກທຸລະກິດແບບນີ້ ບ່າວແຈັບກະເຮັດນາເຮັດໄຮ່. ເພາະສະນັ້ນ ພໍມາຢູ່ບ້ານແລ້ວ ກຳລັງໃນການທີ່ຈະເດີນທາງມັນບໍ່ມີ ບ່າວແຈັບກໍບໍ່ໄດ້ໄປເນາະນະ. ອາດຈະຖ່າຍສະເພາະໃນບ້ານ ມັນກໍອາດຈະຊ້ຳຈຳເຈໄປນະ. ເພາະສະນັ້ນກໍນີ້ແຫຼະ ພໍມາປະເທດໄທກໍຕ້ອງຖ່າຍປະເທດໄທ ຖ່າຍຄວາມສວຍງາມຂອງພູຜາປ່າໄມ້. ບ່າວແຈັບ ສະບາຍດີ. ສະບາຍດີບ່າວໂບ ສະບາຍດີ. ແຕ່ມາຈົ່ມອີ່ຫຍັງແລ້ວບັດນີ້ ມາຈົ່ມຫຍັງນີ້ບ່າວແຈັບ. ສະບາຍດີ FC ແດ່ ສະບາຍດີ FC ແດ່ບ່າວໂບ. ໂອ້ ອັນນີ້ FC ບ່າວແຈັບບໍ່ນີ້? ແນ່ນອນ ແນ່ນອນ. ກາບສະບາຍດີ FC ບ່າວແຈັບນຳເດີເນາະ. ອັນນີ້ກໍບ່າວແຈັບມານັ່ງແບບວ່າໃຫ້ທຸກຄົນເຫັນວິວທິວທັດທຳມະຊາດທີ່ສວຍງາມແບບນີ້. ເຫັນຢູ່ບໍ່? ເຫັນ ບ່າວໂບເຫັນບໍ່ລະ? ງາມບໍ່ລະ? ເຫັນຫາຊົມໄດ້ຍາກເດ້ບ່າວແຈັບນະ. ຍາກ. ອັນນີ້ຄືອາດຈະບອກໄດ້ເລີຍວ່າເປັນກຳໄລເນາະ. ແມ່ນ. ວ່າແຕ່ເວົ້າເລື່ອງອີ່ຫຍັງບັດທີນີ້ ເວົ້າໃຫ້ຟັງແດ່. ກໍຄືບ່າວແຈັບກໍເວົ້າເລື່ອງ ພໍເຮົາຖ່າຍຖະໜົນເມືອງໄທຫຼາຍໆ ກໍອາດຈະມີຄົນມາຕຳໜິວ່າ ເອີ ຖ່າຍແຕ່ຖະໜົນເມືອງໄທ ແບບວ່າຄົນບ້ານເຮົາບາງຄົນກໍອາດຈະບໍ່ຢາກຮັບສິ່ງເຫຼົ່ານັ້ນນະເນາະ ບາງຄົນນະ. ແມ່ນຢູ່ບໍ່? ມີຄົນນ້ອຍໆ ມັນມີຢູ່ບ່າວໂບ. ບໍ່ແມ່ນເຈົ້າມີອະຄະຕິຊະບໍ່ ໄດ້ເວົ້າໄປຈັ່ງຊັ້ນນະ? ຂ້ອຍບໍ່ໄດ້ມີອະຄະຕິ ແຕ່ວ່າຄົນທີ່ເຂົາຊື່ນຊົມກໍມີຕັ້ງຫຼາຍ ຄົນທີ່ເຂົາຊື່ນຊົມກໍມີຕັ້ງຫຼາຍ ຊື່ນຊົມຕໍ່ໜ້າກໍມີ. ດຽວກ່ອນ ຄິດເປັນ ເອົາ 10 ຄົນ ຊື່ນຊົມຈັກຄົນ ຕຳໜິຈັກຄົນ? ຂ້ອຍວ່າ 10 ນີ້ກໍໜ້າຊິແປດເກົ້າຄົນພຸ້ນແຫຼະ. ມັນຈະມີສັກຄົນໜຶ່ງດອກ. ແມ່ນ ມີສັກຄົນ ຕຳໜິ ມັນມີສັກຄົນໜຶ່ງດອກ ມັນຊິມາແປກຄົນອື່ນນະ. ໂອ້ຍ ມາຂັດຂວາງ. ແລ້ວຈະມາເວົ້ານີ້ເພື່ອຫຍັງ? ເພື່ອໃຫ້ຄົນຄົນດຽວເຂົ້າໃຈບໍ່? ຄືເພື່ອຄົນບາງຄົນທີ່ມາເຫັນເມັ້ນປຸບແຫຼະ ຂ້ອຍບໍ່ຢາກໃຫ້ຄົນແບບ ຄົນບາງຄົນວ່າ ໂດຍສະເພາະພີ່ນ້ອງຄົນໄທເພິ່ນນະ ຄິດວ່າຄົນທຸກຄົນອະຄະຕິຫັ້ນນະ. ອໍ ມັນອາດຈະຄົນຄົນໜຶ່ງ ຫຼືຄົນສອງຄົນທີ່ຈິດໃຈບໍ່ເປີດ ຫຼືຂີ້ອິດສາແບບນີ້ນະ. ຂ້ອຍກໍຢາກເອົາມາເວົ້າໃຫ້ຟັງວ່າ ສິ່ງທີ່ເຮົາຖ່າຍທອດໄປແມ່ນບໍ່ ເຮົານຳສະເໜີໄປ ເຮົາກໍນຳສະເໜີຈາກເລື່ອງຈິງ ແລ້ວກໍເຮົາຢູ່ປະເທດໄທກໍຢາກຊື່ນຊົມບ່ອນທີ່ເຮົາຢູ່ ໃຫ້ທຸກຄົນໄດ້ເຫັນຫັ້ນນະ. ບໍ່ແນ່ ຖ້າວັນໜຶ່ງບ່າວໂບຢູ່ ສົມມຸດວ່າບ່າວໂບໄປຍີ່ປຸ່ນ ບ່າວໂບອາດຈະຊື່ນຊົມຍີ່ປຸ່ນກໍໄດ້ນະ ບ່າວໂບເຫັນບໍ່? ຈັ່ງຊີ້ບໍ່ ຈັ່ງຊີ້ ລອງເວົ້າໃຫ້ຟັງແດ່ບ່າວໂບ. ມາເວົ້າຈັ່ງຊີ້ເພື່ອອີ່ຫຍັງ? ເພື່ອໃຫ້ຄົນເຂົ້າໃຈບໍ່ ຫຼືຈັ່ງໃດ? ກໍເພື່ອໜຶ່ງ ແນ່ນອນກໍຢາກໃຫ້ເຂົ້າໃຈພ້ອມ ສອງມາກໍຢາກໃຫ້ຄົນທີ່ເຫັນເມັ້ນທີ່ຢູ່ໃຕ້ຄລິບເນີ້ຍ ຫຼາຍໆຄົນທີ່ເຫັນແລ້ວຢາກໃຫ້ເຂົ້າໃຈວ່າ ມັນອາດຈະເປັນຄົນບໍ່ກີ່ຄົນນະທີ່ເວົ້າແບບນີ້ຫັ້ນນະ. ຈັ່ງຊີ້ເດ້ບ່າວແຈັບ ຄົນຄົນດຽວນີ້ ແຕ່ວ່າ FC ຄົນໄທເພິ່ນມາເບິ່ງນີ້ ເພິ່ນອາດຈະລະຄາຍລະເຄືອງເດ້ ເພິ່ນອາດຈະບອກວ່າຄົນເກືອບເບິດເດ້. ນັ້ນແຫຼະ ຄິດແບບນັ້ນ. ນັ້ນແຫຼະ. ເພາະສະນັ້ນ ມື້ນີ້ຈະມາເວົ້າເພື່ອອີ່ຫຍັງ ເວົ້າກ່ອນ. ແນ່ນອນ ເວົ້າເພື່ອຢາກຈະໃຫ້ພີ່ນ້ອງຄົນໄທເພິ່ນເຂົ້າໃຈພ້ອມ ແລ້ວກະຢາກໃຫ້ຄົນລາວດ້ວຍກັນກະເຊັ່ນກັນ ທີ່ວ່າພໍມາເມັ້ນແລ້ວກະຢາກໃຫ້ເມັ້ນໃນທາງທີ່ດີ ໃນທາງທີ່ບວກແດ່ຫັ້ນນະ. ແລ້ວກະພີ່ນ້ອງຄົນໄທທີ່ເຫັນແລ້ວກະແຄຄວາມຮູ້ສຶກເພິ່ນພ້ອມເນາະ. ບ່າວແຈັບແຄ ກະບ່າວແຈັບຢາກໃຫ້ເພິ່ນເຂົ້າໃຈວ່າ ບໍ່ແມ່ນທັງໝົດແນ່ນອນ. ເພາະບ່າວແຈັບເມືອບ້ານ ບ່າວແຈັບກໍເຫັນຫຼາຍຄົນມາຊົມ ບ່າວແຈັບເຫັນຫຼາຍຄົນຕະລຶງພ້ອມຫັ້ນນະ. ມັນອາດຈະບໍ່ໄດ້ພິສູດໄດ້ທັງໝົດເນາະ ເມື່ອໝູ່ບ້ານຂອງບ່າວແຈັບຈັ່ງຊີ້ ເຂົາອາດຈະຮັກບ່າວແຈັບຢູ່ແລ້ວກໍໄດ້ ແມ່ນບໍ່ບ່າວໂບ? ເຂົາອາດຈະມາຊົມເຮົາ ອາດຈະມາຍ້ອງເຮົາຫັ້ນນະ. ເຮັດຈັ່ງຊີ້ ບໍ່ແມ່ນເຈົ້າຮຽກຮ້ອງຄວາມສົນໃຈບໍ່ ບ່າວແຈັບ? ໃຫ້ຜູ້ນັ້ນຮູ້ ໃຫ້ຜູ້ນີ້ເຫັນ ໃຫ້ຜູ້ນັ້ນສົງສານເຈົ້າ ເຈົ້າມາເວົ້າຈັ່ງຊີ້ນີ້ນະ. ມັນກໍຖ້າສົງສານໄດ້ກໍດີນະ ບ່າວໂບ. ໃຜລະຊິສົງສານເຈົ້າ? ຖ້າສົງສານໄດ້ກໍດີນະ. ມີແຕ່ຄົນດ່າເຈົ້າເດ້ ຄົນບ້ານເຮົາມີເກືອບ 10% ກັບມັນ ເອົາງ່າຍໆ ຄົນຊົມນະ ເຂົາອາດຈະພິມໜ້ອຍ ຈິງໆ ພໍຄົນດ່າໂຜມາຄົນໜຶ່ງປຸບເນີ້ຍ ຄົນຊົມກໍບໍ່ກ້າຊົມ ເດ້ ບໍ່ກ້າຊົມ. ເຈົ້າຄິດວ່າເຂົາຊິກ້າບໍ່ມາຊົມ? ເພາະ ເຮີ້ຍ ເຫັນຄົນລາວຄົນນີ້ໂຜມາປຸບ ອ້າວ ເຂົາບໍ່ກ້າຂຽນຊົມແລ້ວບາດທີນີ້ ຈັ່ງຊີ້. ພໍເປັນແບບນີ້ ບາວໂບ້ລອງຄິດເບິ່ງນະ ຖ້າເກີດເຮົາເວົ້າໄດ້ກໍດີວ່າ ເຮົາໃຫ້ເບິ່ງໃນສິ່ງຄວາມສວຍງາມທີ່ຂ້າງຫຼັງນີ້ ແບບນີ້ ກໍເປັນປະເທດໄທ. ເຮົາມາປະເທດໄທອີ່ຫຼີບໍ່ຕອນນີ້? ຕອນນີ້ເຮົາຢູ່ປະເທດໄທ ຢາກໃຫ້ເວົ້າ ຈັບເວົ້າຈັ່ງຊີ້ດີກວ່າ. ປະເທດໄທເພິ່ນບໍ່ໄດ້ມາຕໍ່ວ່າ ບໍ່ໄດ້ມາເຮົາເດ້ ເຮົາມາສະຖານທີ່ຈັ່ງຊີ້ນີ້. ແມ່ນໆໆ ໄປໄດ້ເບິດທຸກທີ່ ໄປໄດ້ເບິດທຸກບ່ອນ. ຢາກໃຫ້ພີ່ນ້ອງບ້ານເຮົາໄດ້ເຫັນວ່ານີ້ຄືນ້ຳໃຈຂອງຄົນໄທ ນີ້ຄືປະເທດໄທນະ. ແມ່ນ. ບ່າວແຈັບຢາກສື່ ແລ້ວກໍບອກໃຫ້ເພິ່ນເຂົ້າໃຈ ແລ້ວກໍຕອກຢ້ຳ ແລ້ວກໍຕອກຢ້ຳ ຝັງຕະປູ ຕີຕະປູລົງໄປແດ່. ຄືວ່າປະເທດໄທເພິ່ນບໍ່ໄດ້ແບບວ່າປິດກັ້ນເລີຍ. ເຮົາມານີ້ ພື້ນທີ່ຕົງນີ້ເຮົາບໍ່ຮູ້ວ່າຂອງໃຜເນາະ ເຮົາບໍ່ຮູ້ຂອງໃຜ ເຮົາມານັ່ງຢູ່ຕົງນີ້ເນາະ ອາດຈະເປັນການລະລາບລະລ່ວງ ຫຼືວ່າທະເລີທະລ່າບໍ່ ອັນນີ້ບ່າວແຈັບບໍ່ຮູ້ນະ. ແຕ່ວ່າທີ່ຮູ້ນະ ເພິ່ນກໍບໍ່ໜ້າຊິຫ້າມນະ ບ່າວແຈັບຄິດວ່າ ເພາະວ່າທີ່ເຮົາໄປຫຼາຍທີ່ ສະຫວັດດີຄັບ ເພິ່ນກໍ ໂອ້ ສະຫວັດດີ ຂໍຖ່າຍຄລິບໄດ້ໄໝ? ໄດ້. ອັນນີ້ກໍຄືກັນ ຖ້າມີຄົນມາ ເພິ່ນມາເວົ້າ ເຮົາກໍອາດຈະ ສະຫວັດດີຄັບ ຜົມຂໍອະນຸຍາດຖ່າຍຄລິບນະ ເພິ່ນກໍໜ້າຊິໃຫ້ຖ່າຍນະ. ບ່າວໂບ້ຄິດວ່າບໍ່? ໂອ້ຍ ຕ້ອງໃຫ້ຖ່າຍຢູ່ແລ້ວ ບ່າວແຈັບ ເລື່ອງນີ້ ເພິ່ນບໍ່ຫວງເລີຍ. ເບິ່ງສະຖານທີ່ແບບນີ້ງາມບໍ່? ບ່າວໂບ້ຄິດວ່າງາມບໍ່? ມະຫັດສະຈັນ. ວິວແບບຕອນຄ່ຳໆ ມານັ່ງແບບນີ້ນະ ຖ້າຍິ່ງມີແບບປີ້ງຍ່າງຫຍັງສັກຢ່າງ ບັກສອງຊາວເດ້ ບໍ່ເອົາເດ້ ບໍ່ແມ່ນເດ້. ສົມມຸດວ່າມີປີ້ງຍ່າງຫຍັງຢ່າງ ມານັ່ງຍ່າງບາບີຄິວກັນນີ້ ສຸດຍອດເລີຍ. ເຮົາເວົ້າໄປໃນປະເດັນຂອງເຮົາດີກວ່າວ່າ ມື້ນີ້ເຮົາຢາກມາສະເໜີອີ່ຫຍັງ ເພື່ອອີ່ຫຍັງ ແລະກະຈົບທ້າຍດ້ວຍອີ່ຫຍັງ? ກະຈິງໆເນາະ ບ່າວແຈັບອາດຈະເວົ້າເລື້ອຍເປື່ອຍໄປກໍແມ່ນຢູ່ເນາະທຸກຄົນເນາະ ແຕ່ວ່າຈຸດມຸ່ງໝາຍບ່າວແຈັບກໍຄື ອັນດັບແລກບ່າວແຈັບຢາກໃຫ້ທຸກຄົນໄດ້ເຫັນໃນສິ່ງທີ່ບ່າວແຈັບນຳສະເໜີເນາະ. ຢ່າງເຊັ່ນວັນນີ້ບ່າວແຈັບມາຈາກກຸງເທບ ມາສຸພັນ ມາການຈະນະບູລີ ແລ້ວກະຜ່ານລາຊະບູລີມາ ແລ້ວກະມາທີ່ເພັດບູລີ ນັ້ນຕະຫຼອດເສັ້ນທາງເນາະ ບ່າວແຈັບກໍໄດ້ແວະຫາຫຼາຍສະຖານທີ່ ແລ້ວກະຖ່າຍຄລິບວິດີໂອກັບພີ່ນ້ອງຄົນໄທເພິ່ນ ແລ້ວກະໄດ້ຮັບນ້ຳໃຈ ໄດ້ຮັບການຕ້ອນຮັບຢ່າງອົບອຸ່ນເນາະ. ໂອ້ໂຫ ຢ່າງເປັນມິດໄມຕີ ມິດແນ່ນອນ ບ່າວແຈັບ ແນ່ນອນ. ຖ້າບໍ່ເປັນມິດ ຖ້າວ່າຄົນໄທບໍ່ເປັນມິດນະ ຖ້າເຮົາມາເຮັດງານ ເຮົາກໍຕ້ອງເຮັດງານຢ່າງດຽວ ເຮັດຢູ່ໃນໝ່ອງເຮັດງານ ເຮົາບໍ່ຢາກໄປຮັບຮູ້ໂລກພາຍນອກ ຖ້າວ່າຄົນໄທບໍ່ດີນີ້. ແມ່ນ. ເຮົາມາຮັບໂລກພາຍນອກຈັ່ງຊີ້ ເພາະວ່າເຮົາເຫັນຄົນໄທໃຈດີ ເຮົາອອກມາໄດ້ ເຮົາມາເຫັນຮອຍຍິ້ມ. ແມ່ນໆໆ ບ່າວໂບ້ ນີ້ແຫຼະຄືສິ່ງທີ່ທົ່ວໂລກ ກໍລຽນແບບຍາກ ລຽນແບບບໍ່ໄດ້ ພີ່ນ້ອງ. ຄືແນວບ່າວໂບ້ເວົ້າຖືກຕ້ອງອີ່ຫຼີ ບ່າວໂບ້ ເຊັ່ນວ່າ ຖ້າເກີດເຮົາ ຄົນໄທບໍ່ເປັນມິດເລີຍ ເຮົາຊິຫຼົບໜ້າ ເຮົາບໍ່ຢາກເຈີ ບໍ່ຢາກພໍ້ ໝ່ອງເຮັດງານນີ້. ແມ່ນ. ແຕ່ພໍເຮົາມາແບບນີ້ ເຮົາໄປບ່ອນໃດກໍເພິ່ນຕ້ອນຮັບ ເພິ່ນແບບໃຫ້ຄວາມອົບອຸ່ນ ເຮົາໄປໃສເຮົາກໍຕິດໃຈໄດ້ບັດນີ້. ຖ້າເພິ່ນຕ້ອນຮັບ ຖ້າເພິ່ນໃຫ້ຄວາມອົບອຸ່ນ ເພິ່ນເວົ້ານຳ ໃຜຊິບໍ່ຢາກໄປແຫຼ່ງທ່ຽວຈຸດນັ້ນ? ແມ່ນ. ນີ້ຄືປະເທດໄທ ນີ້ຄືປະເທດໄທ. ໂອ້ຍ ເວົ້າຫຼາຍ ເຈົ້າຂອງກໍເຈົ້າຂອງຊ່ອງ ພີ່ນ້ອງເອີຍ ໃຫ້ເພິ່ນເວົ້າຊະກ່ອນ. ບໍ່ ກໍຄືເວົ້ານຳກັນແຫຼະ ບ່າວໂບ້ ຄືຢ່າງທີ່ເຮົາກໍເຫັນນຳກັນ ສຳຜັດນຳກັນເນາະ ຫຼາຍສະຖານທີ່ທີ່ເຮົາໄປ ຖ້າເກີດວ່າເຮົາໄປແລ້ວ ຜູ້ນັ້ນກໍໜ້າບຶ້ງໃສ່ ຫຼືວ່າຈັ່ງໃດ ບໍ່ກ້າຊ້ຳຈະຖ່າຍຄລິບ. ບ່າວໂບ້ກ້າບໍ່? ຫ້ວຍ ກໍບໍ່ກ້າເດ້ ບ່າວແຈັບ ເອີ້ນເພິ່ນ ສະຫວັດດີຄັບ ເພິ່ນບໍ່ປາກນຳນີ້ກໍ ຫ້ວຍ ຢາກຖອຍ ຢາກຖອຍພຸ້ນແຫຼະ. ແຕ່ຄົນໄທບໍ່ແມ່ນ ບໍ່ມີເລີຍກໍວ່າໄດ້ ຢາກຈະບອກບໍ່ມີເລີຍ ມາຫາຍິ້ມ ມາກໍມີຮອຍຍິ້ມໃສ່ກັນເລີຍນະ. ແມ່ນ. ນີ້ແຫຼະຄືປະເທດໄທ ມີຮອຍຍິ້ມເປັນອາວຸດ. ແມ່ນ. ເພາະສະນັ້ນ ຄືສິ່ງທີ່ເຮົາເວົ້າຫຍັງກໍແລ້ວແຕ່ ບໍ່ຢາກໃຫ້ທຸກຄົນວ່າ ໄອ້ຊື່ນຊົມຄົນໄທ ອວຍແບບນີ້ ບໍ່ຢາກໃຫ້ເວົ້າແບບນີ້ນະທຸກຄົນ. ເອົາຈິງໆ ບໍ່ຢາກ ຄຳວ່າອວຍນີ້ ບ່າວແຈັບຍອມຮັບນະວ່າອວຍແຕ່ສິ່ງທີ່ດີ ອວຍນີ້ຄືການເວົ້າສິ່ງທີ່ດີນະ ບ່າວແຈັບຈະຍອມຮັບ. ຖ້າແບບອວຍນີ້ຄືການເວົ້າເກີນຈິງນີ້ ບ່າວແຈັບອາດຈະບໍ່ຢາກຍອມຮັບນະ. ເພາະວ່າຫຍັງ? ເພາະວ່າເຫດການຈິງໆມັນເກີດຂຶ້ນເນາະ ມັນເກີດຂຶ້ນແລ້ວເຮົາກໍເອົາມານຳສະເໜີ. ມື້ນີ້ ຄລິບນີ້ ບ່າວລາວຢາກມາບອກວ່າ ຮັບບໍ່ໄດ້ກັບຄຳວ່າອວຍປະເທດໄທ ສຳລັບບາງຄົນເວົ້າ ບາງຄົນເວົ້າ ນີ້ວ່າປະເດັນບ່າວແຈັບເວົ້ານີ້ ຄືຢາກຕັ້ງໄວ້ເລີຍວ່າ ພາກັນຍ້ອງແຕ່ປະເທດໄທນັ້ນແຫຼະ. ບາງຄົນເວົ້າວ່າຈະວ່າປາກດີເນາະ ມຶງໄປຢູ່ປະເທດໄທແຫຼະຫັ້ນນະ. ຄືເຮົາຍ້ອງປະເທດໄທ ມັນເປັນຈະປາກດີບໍ່ ບ່າວໂບ້? ເອົາຈິງ ເວົ້າຕົງໆນະ ບໍ່ແລ້ວ ບໍ່ແມ່ນແລ້ວ ເນາະ. ເຮົາຍ້ອງ ມີບໍ່ ເຮົາວ່າ ເຮົາວ່າປະເທດລາວບໍ່ດີ ບໍ່ດີ ມີບໍ່? ເຮົາວ່າປະເທດໄທດີເດ້. ມັນບໍ່ແມ່ນແນວນັ້ນເດ້ທຸກຄົນ. ຄືການທີ່ເຮົາຊົມວ່າປະເທດໄທ ປະເທດລາວເອງ ເຮົາກໍຢາກໃຫ້ຄົນອື່ນຊົມ. ເຮົາຊົມປະເທດໄທ ເພາະເຮົາໄດ້ຮັບສິ່ງທີ່ດີ ແລ້ວກໍພໍ້ສິ່ງທີ່ດີ ເຮົາກໍຊົມ. ບາດນີ້ຄືເຊັ່ນກັນ ເຮົາຢາກໄດ້ຄຳຊົມ ເຮົາເຮັດໃດ? ເຮົາເຮັດດີ ໆ ຕ້ອງເຮັດສິ່ງດີ ຕ້ອງເຮັດສິ່ງດີໆ ແລ້ວຈະມີຄົນຊົມເຮົາເອງ. ອັນນັ້ນຄືຄວາມພູມໃຈຂອງບ່າວແຈັບ ບ່າວແຈັບພູມໃຈແບບນັ້ນນະ. ນີ້ກໍປະມານນີ້ ບ່າວໂບ້ ຄລິບວິດີໂອນີ້ກໍຖືວ່າ ແມ່ນ ກູມາຊ້າມື້ນີ້ບໍ່ໄດ້ຍິນນຳເລີຍ ກະບໍ່ເປັນຫຍັງ ໄປເບິ່ງໃນຄລິບເອົາເນາະ ໄປເບິ່ງໃນຄລິບ ແລ້ວກະຝາກຄວາມສວຍງາມຕົງນີ້ທີ່ຈັງຫວັດເພັດບູລີ ພີ່ນ້ອງ. ນີ້ຄືເຂົາຍ້ອຍເດ້ ໂອ້ ເຂົາຍ້ອຍບໍ່ນີ້? ອຳເພີເຂົາຍ້ອຍ ອຳເພີເຂົາຍ້ອຍນະ. ຖືວ່າມື້ນີ້ບ່າວແຈັບກັບບ່າວໂບ້ໄດ້ມາເຢືອນແລ້ວທຸກຄົນ ມາຢ້ຽມມາເຢືອນແລ້ວ ພີ່ນ້ອງຈັງຫວັດເ ພັດບູລີ ທຸກຄົນເນາະ. ກະສ່ຳນີ້ນະ ບ່າວໂບ້ ຝາກໄວ້ກ່ອນ ຝາກໄວ້ສ່ຳນີ້ ປະມານນີ້. ຄລິບວິດີໂອນີ້ຖືວ່າຍາວແລ້ວ ທຸກຄົນເນາະ ຖືວ່າເປັນການມາເວົ້າມາຈົ່ມອີ່ຫຍັງກໍແລ້ວແຕ່ ທຸກຄົນເນາະ ແຕ່ທັງນີ້ທັງນັ້ນກະເປັນການເວົ້າຈົ່ມຈາກໃຈເດີ ທຸກຄົນເດີ. ຫົວໃຈສີ່ຫ້ອງ. ແມ່ນ ກະລາທຸກຄົນໄປກ່ອນ ບ່າວໂບ້ ສະຫວັດດີຄັບຜົມ. ສະບາຍດີ ບ່າວໂບ້ ສະບາຍດີ. ສະບາຍດີ ບ່າວແຊັບ. ດ້ານຫຼັງເປັນພູເຂົາ ດ້ານໜ້າເປັນແມ່ນ້ຳ. ວ້າວ ສຸດຍອດ ສວຍງາມ ສວຍງາມ ທຸກຄົນ.